ມີເນາະ ມີໃຜໄດ້ຂຶ້ນມາສຳນຳສະເໜີໃຫ້ແຂກຜູ້ມີກຽດໄດ້ເຫັນໜ້າເຫັນຕາເນາະ ນີ້ກໍຊິເປັນແມ່ບ້ານຂອງສາຍສຳພັນສະຫວັນນະເຂດເນາະ ຊຶ່ງການນຸ່ງຖື ຫຼືວ່າເຄື່ອງນຸ່ງນັ້ນ ໄດ້ການສະໜັບສະໜູນຈາກທ່ານ ຄຳໄວ ວົງສີສີ ຊຶ່ງສ້າງມາຈາກເມືອງລາວ ທ່ານໄດ້ຈ່າຍຈົກກະເປົາຂອງທ່ານເອງເປັນຜູ້ຊ່ອຍສະມາຄົມແມ່ບ້ານສາຍສຳພັນສະຫວັນນະເຂດ ຊຶ່ງໄດ້ຮັກສາໄວ້ ຊຶ່ງເປັນວັນນະຄະດີປະຈຳຊາດລາວເຮົາ ເຖິງວ່າມັນຈະເປັນການໂຊ ຫຼືວ່າການຟ້ອນເລັກໆນ້ອຍໆ ແຕ່ສະມາຄົມເຂົາເຈົ້າກໍມີການຟ້ອນການລຳ ແລະ ກໍຫວັງວ່າໃນຄ່ຳຄືນນີ້ ແຂກຜູ້ມີກຽດທີ່ມາຮ່ວມງານຂອງພວກເຮົາ ກໍຊິໄດ້ມ່ວນຊື່ນ ແລະ ຊື່ນຊົມກັບວັນນະຄະດີປະຈຳສະມາຄົມສາຍສຳພັນສະຫວັນນະເຂດໃນຄ່ຳຄືນ. ຂໍເຊີນເລີຍ ອອກມາເລີຍ ຫົວໜ້າສະມາຄົມ ອອກມາເລີຍ ຫົວໜ້າຄະນະວັນນະຄະດີອອກມາກ່ອນກໍໄດ້. ທີ່ນຳຜູ້ຊື່ນຂຶ້ນມາ ທີ່ມາຈັ່ງມາເວົ້າເລັກນ້ອຍແລ້ວເນາະ ຂ້າພະເຈົ້າກໍບໍ່ຮູ້ຈັກນຳວັນນະຄະດີ ເປັນຈັ່ງໃດກໍຈະແມ່ນໃຫ້ທາງຫົວໜ້າວັນນະຄະດີເປັນຜູ້ບັນຍາຍອີກວ່າເປັນຈັ່ງໃດນະ. ຂໍເຊີນ. ສະບາຍດີທ່ານຜູ້ມີກຽດທຸກທ່ານ ພ້ອມສະມາຊິກສາຍສຳພັນສະຫວັນນະເຂດເໝິດທຸກທ່ານເນາະ. ອັນນີ້ຂ້າພະເຈົ້າກໍໃນນາມວ່າແມ່ກໍວ່າແມ່ນ ຫົວໜ້າວັນນະຄະດີກໍແມ່ນເນາະ. ມື້ນີ້ກໍຊິມີແນວໂຊເລັກນ້ອຍໃຫ້ເບິ່ງເນາະ ສອງເພງວ່າຊັ້ນ. ອັນຟ້ອນໃນມື້ນີ້ກໍແມ່ນອຸປະຖຳຄ້ຳຊູຈາກນາຍຄຳຂອງເຮົາ ທ່ານ ຄຳໃບ ວົງສິດທິ ເປັນຜູ້ສະຫຼະປັດຈຸປັດໄຈເພິ່ນແຫຼະນີ້ ເງິນຄຳເພິ່ນນີ້ມາຊື້ຊຸດໃຫ້ນັກຟ້ອນນີ້ ໃນອັນຜູ້ເປັນແມ່ນີ້ກໍເລີຍໄດ້ນຳຊຸດໜຶ່ງວ່າຊັ້ນ ມັນຍ້ອນໝູວ່າຊັ້ນ. ອັນນີ້ກໍຂໍຂອບອົກຂອບໃຈທາງອ້າຍ ຄຳໃບ ວົງສິດທິ ຂອງພວກເຮົາເນາະ ເພິ່ນກໍມີນ້ຳຈິດນ້ຳໃຈ ຢາກເບິ່ງລູກຫຼານຟ້ອນ ແລະ ລູກຫຼານບໍ່ ຫຼືຜູ້ເຖົ້າຟ້ອນວ່າຊັ້ນ. ຂໍຂອບອົກຂອບໃຈເນາະ. ແລະ ການໃນມື້ນີ້ໄດ້ການສະໜັບສະໜູນຈາກຄອບຄົວທ່ານ ບຸນຈັນ ມະນີສອນ ເອື້ອຍດາວອນ ດາວເຮືອງເນາະ ເພິ່ນມາອຸປະຖຳວັນນະຄະດີຂອງເຮົານີ້ 50 ໂດລາເນາະ. ຖ້າວ່າຜູ້ໃດເຫັນວ່າລູກຫຼານຂ້າພະເຈົ້າຟ້ອນງາມ ຢາກມາໂດເນຊັນຊ່ອຍ ກະຍິນດີເດີ. ຕໍ່ໄປນີ້ເພື່ອບໍ່ເປັນການເສຍເວລາເນາະ ຂໍເຊີນທ່ານຮັບຊົມ ແລະກະເບິ່ງນັກຟ້ອນອາວຸໂສຂອງພວກເຮົາວ່າຊິເປັນໄປຈັ່ງໃດເນາະ. ຂໍເຊີນດົນຕີຍາວໆຂຶ້ນມາ. ເຊີນໃຫ້ລູກຫຼານພີ່ນ້ອງຂອງວັນນະຄະດີຂອງເຮົາກໍເປັນທີ່ເນາະ. ເຊີນ ເຊີນທ່ານສຸພາບເດີ ວ່າມີເພງໜຶ່ງ ອີກເພງໜຶ່ງ ອີກເພງໜຶ່ງ ອັນນີ້ເປັນຈັງຫວະພິເສດເນາະ. ເຊີນ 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 ມາທີ່ຮຽນຖາມເພິ່ນກັນ ວັນນີ້ເພິ່ນກໍມີຂອງເຮົາເນາະ ຈະມີຂອງເລັກນ້ອຍຈາກຄະນະຫົວໜ້າເພິ່ນ ເຊິ່ງຈະມີມອບລາງວັນເປັນພິເສດເລັກນ້ອຍ ເພື່ອເປັນສິນນ້ຳໃຈ. ເປັນເຊີນພັນລະຍາທ່ານເກດ ເພິ່ນຈະລົງຂຶ້ນມາຈັບຂັນນະຄັບ ເພື່ອມອບລາງວັນເປັນກຽດໃຫ້ແກ່ທາງຄະນະວັນນະຄະດີເພິ່ນຂຶ້ນມາຈັບຂັນໃຫ້ຈັ່ງຊີ້ກໍໄດ້ ແລະ ຊິມີຜູ້ມອບອີກຕ່າງຫາກ ແລະ ຂໍເຊີນຂຶ້ນມາໃຫ້ກຽດຈັບຂັນໄວ້ໃຫ້ຈັ່ງຊີ້ເນາະ. ເຈົ້າໄປທາງໜ້າກໍໄດ້ ຊິມີຜູ້ມາ. ເປັນເຊີນທ່ານສຸວັນນະ ປະທານທີ່ປຶກສາ ໄດ້ຂຶ້ນມາມອບລາງວັນເລັກນ້ອຍເປັນກຽດໃຫ້ແກ່ວັນນະຄະດີຂອງພວກເຮົາໃນຄ່ຳຄືນນີ້. ເຖິງຈະເປັນໃຈພຽງເລັກນ້ອຍ ກໍຂໍສາຍສິນນ້ຳໃຈຈາກຄະນະທີ່ວ່າອຸປະຖຳລາຍການໃນຄ່ຳຄືນນີ້. ສະບາຍດີທ່ານສຸນທອນ ກຳລັງທາງເຂົ້າມາບໍ່? ສະບາຍດີເນາະ ລາຍການກໍໄດ້ສິ້ນສຸດລົງໄປ ກໍຊິບໍ່ເຫັນເນາະ ກໍບໍ່ເປັນຫຍັງ ກໍໄດ້ມານຳຫຼັງ ກໍຄ່ອຍກັນນຳຫຼັງເນາະ. ເຊີນເລີຍນະ. ອັນນີ້ກໍແມ່ນເປັນການມອບລາງວັນ ຫຼືວ່າເປັນສິນນ້ຳໃຈໃຫ້ແກ່ຄະນະວັນນະຄະດີພວກເຮົາ ຊຶ່ງວັນນະຄະດີພວກເຮົາໃນມື້ນີ້ໄດ້ການສະໜັບສະໜູນຈາກທ່ານ ຄຳໄວ ວົງສິລິ ແລະ ທ່ານ ເກດ ເພັດທຸມພູ ຊິມາມີລາງວັນອີກບໍ່? ຫຼັງຈາກທ່ານ ສຸວັນນາ ໄປເນາະ ຍາລຸງ ສຸວັນນາ ແລ້ວ ທ່ານ ເກດ ເພິ່ນຊິມີລາງວັນໜຶ່ງມາມອບເປັນພິເສດ. ໂອ້ ເພິ່ນຊິມີພວງມາໄລເງິນມາໄລທອງບໍ່ ວ່າຊັ້ນ. ທ່ານໂຄສົກກໍບໍ່ຈັກ ພິທີກອນກໍບໍ່ເວົ້າຫຍັງເນາະ ລໍຄອຍໄປຕາມຈັງຫວະເນາະ. ອັນນີ້ກໍແມ່ນ ອັນນີ້ເງິນສ່ວນນີ້ເປັນປັດໄຈສ່ວນໜຶ່ງ ທາງໂດເນເຊິນຕ່າງຫາກ ກໍເລີຍບໍ່ໄດ້ກ່ຽວກັບທາງສະມາຄົມເນາະ. ທາງໂດເນເຊິນຂອງພວກເພິ່ນກໍມີປັດໄຈສະໜັບສະໜູນໃຫ້ແກ່ທາງວັນນະຄະດີຂອງສາຍສຳພັນສະຫວັນນະເຂດ ເພື່ອຄົງໄວ້ໃຫ້ບັນດາແຂກຜູ້ມີກຽດ ຈຶ່ງໄດ້ຈົດຈຳໃນອະດີດ ເຊິ່ງຫວັງວ່າທຸກໆທ່ານຈະໄດ້ລຳລຶກເຖິງຄວາມຫຼັງທີ່ພວກເຮົາເຄີຍຢູ່ເມືອງລາວໄດ້ມີ. ຕໍ່ໄປເປັນທ່ານເກດເນາະ ຈະໄດ້ມອບລາງວັນເປັນພວງມາໄລເງິນເລີຍ. ອັນນີ້ກໍເປັນປັດໄຈຂອງທ່ານເກດເລີຍ ເຊິ່ງເປັນສະປອນເຊີອີກທ່ານໜຶ່ງ. ໂອ້ ບ້ານເພິ່ນເອງວ່າຊັ້ນ. ຂໍສຽງໃຫ້ທ່ານເກດແດ່. ແມ່ສອງເພງທີ່ສະຫຼຸບໄປເນາະ ເພງທຳອິດແມ່ນສາວເກນຝ້າຍ ເກີດມາແກ່ແຂກຜູ້ມີກຽດທີ່ມາງານ ເຂົາກໍຊິຮູ້ດີວ່າເກນຝ້າຍມັນເປັນຫຍັງເນາະ. ມີແຕ່ຜູ້ງາມໆ ຟ້ອນນີ້ ຄ່ອງໄວໆແດ່ ເຈົ້າຊິໃຊ້ເວລາຫຼາຍ. ເພາະວ່າການຄ່ອງພວງມາໄລຕ້ອງໃຊ້ເວລາໜ້ອຍໜຶ່ງວ່າຊັ້ນ ເພື່ອ ບໍ່ມີໄຟວ່າຊັ້ນ ບໍ່ເຫັນຄັກປານໃດວ່າຊັ້ນ ໄຟຄືບໍ່ແຈ້ງບໍ່ໄຕ້ໃຫ້ແຈ້ງຢູ່ວ່າຊັ້ນ ຢາກເຫັນໜ້າເຫັນຕາສາວໆ ມັນກໍດີເດ້ວ່າຊັ້ນ. ໂອ້ ຄືວ່າເອົາຫຼາຍເທົ່ານັ້ນເດເນາະ ປັນຜູ້ລະອັນ. ຢ່າຊິພາຂຶ້ນໄປ ຢ່າຊິມາລະວັງຈັງຫວະອັນນ່າ ພາສະຫຼຸບໃຫ້ເຂົາເຈົ້າແລ້ວກໍໄປ ເອົາສະຫຼຸບກ່ອນ ພາສະຫຼຸບກ່ອນ ເອົາສະຫຼຸບໃຫ້ເຂົາເຈົ້າ ຢືນຖ່າຍຮູບກ່ອນທ່ານເກດ ແລະ ວັນນະຄະດີ ວັນນະອອກກໍຊິມອບລາງວັນເປັນພິເສດໃຫ້ກັບພວກແຂກຜູ້ມີກຽດ ມາຟ້ອນລາງວັນເປັນກຽດໃຫ້ເຂົາເຈົ້າເລີຍ. ໃຊ້ເວລາຈັກໜ້ອຍ ແລ້ວຜູ້ໃດຢາກຈົບຢາກງາມ ຜູ້ໃດຢາກມາງານມື້ນີ້ກໍໄດ້ ແອັກໃຫ້ມັນເຕັມເລີຍ ມື້ກ່ອນ ມື້ນີ້ເປັນມື້ພິເສດ ຢ່າຟ້າວຂຶ້ນໄປມອບລາງວັນເລີຍ ມານີ້ກໍມາປາສະຫຼຸບໃຫ້ເລີຍກໍໄດ້. ພ້ອມດ້ວຍແຂກຜູ້ມີກຽດທຸກໆທ່ານ ໄດ້ມາຟ້ອນລາງວັນເປັນກຽດໃຫ້ແກ່ທາງວັນນະຄະດີເຮົາເລີຍ. ຕົວດຽວເປີດມາເລີຍ ພ້ອມປາສະຫຼຸບເປີດມາເລີຍ. ພ້ອມດ້ວຍແຂກຜູ້ມີກຽດທຸກໆທ່ານ ມາຮ່ວມຟ້ອນລາງວັນໃຫ້ກັບພວກເຮົາ ໃຫ້ເຮົາວັນນະຄະດີເຮົາເລີຍ. ຢາກໄດ້ນ້ອງມາຄຽງຂ້າງ ຢາກໄດ້ນາງມາເຊີຍໂຊ ຢາກໄດ້ນ້ອງມາເລືອກໂຕ ຈົນຫຼັບຄືນໃນຫົວໃຈ ຢາກໄດ້ນ້ອງມາຄູ່ຄຽງຂ້າງ ຢາກໄດ້ເນື້ອທອງມາຄອງສິ່ງໃດ ຫາກໄດ້ຍອດຮັກເປັນຄູ່ດວງໃຈ ກະບໍ່ຍອມໃຫ້ຫາກໃຜລາກາ ຝັນ ຢາກໄດ້ນ້ອງມາຄຽງຄູ່ ຝັນ ວ່າຍອດຊູ້ກໍຮັກມາ ຝັນ ວ່ານ້ອງນັ້ນແນບເວລາ ເປັນຈັ່ງໃດລະ ເຕັ້ນສາມຮອບຢູ່ ມັນຍັງບໍ່ເມື່ອຍເດ້ເນາະ ມີກຳລັງໃຈຢູ່ ມີລາງວັນຢູ່ເນາະ ບໍ່ເມື່ອຍດອກນີ້. ວັນນີ້ກໍຂໍຂອບອົກຂອບໃຈທາງຄະນະວັນນະຄະດີສາຍສຳພັນສະຫວັນນະເຂດເນາະ ແລະ ຂ້າພະເຈົ້າເອງ ແລະ ຂໍປະຊາສຳພັນນີ້ ຈະມີການຈັບສະຫຼາກລາງວັນກັນ ເປັນລາງວັນເງິນສົດເນາະ ແຕ່ວ່າເພິ່ນບໍ່ໄດ້ປະກາດວ່າຈະໄດ້ເທົ່າໃດ. ສະນັ້ນລາງວັນນີ້ເພິ່ນຈະຈັບຈ່າຍໃນຫົກໃບຕໍ່ 5 ໂດລາເລີຍ ເພື່ອທີ່ຖ້າວ່າຂາຍໄດ້ເທົ່າໃດນັ້ນ ເພິ່ນກໍຊິມາແບ່ງເປັນລາງວັນ. ຍັງບໍ່ໄດ້ກຳນົດລາງວັນເທົ່າໃດເທື່ອ ເພາະຂໍໃຫ້ຂາຍລາງວັນໄດ້ຊະກ່ອນ ເພາະວ່າຈະເອົາເງິນຈຳນວນຂາຍ